ບາຍດີເນາະ ມື້ນີ້ມາກິນຕຳເຂົ້າປຸ້ນ ຄິດຢາກຄິດເບື່ອມາເມື່ອຍໆ ຄິດຢາກມາກິນນຳກັນເດີທຸກຄົນເດີ. ມັນໃສ່ບ່ວງບໍ່ແຊບນະ ຕ້ອງໃສ່ມື. ມັນປ່ຽວ ແຕ່ບໍ່ຄ່ອຍເຜັດປານໃດຫວາ. ບັກພິກ ບໍ່ເຜັດກະລູກໂດດເນາະ ມີລູກໂດດ. ມີແຮງຫວາ. ມັນເຫຼືອມາ ມາກິນເຜັດໆນີ້ ມັນສວງຫວາ. ລູກກະໄຫ້. ຝາກກົດໄລກົດແຊໃຫ້ເດີ ກົດຕິດຕາມໃຫ້ ແນະນຳໃຫ້ເດີທຸກຄົນເດີ ເພື່ອມີກຳລັງໃຈຄລິບຕໍ່ໄປ. ກະພວກກຳລັງສ້າງ ແຕ່ວ່າສ້າງໄວ້ເຫິງແລ້ວ ແຕ່ວ່າບໍ່ໄດ້ອັດວິດີໂອລົງເນາະ ບໍ່ມີເວລາ ເຮັດວຽກມາເມື່ອຍ ຄິດວ່າເທື່ອນີ້ເອົາລະ ເທື່ອນີ້ເອົາຈິງລະ ເທື່ອນີ້. ໝົດຕົວ. ຂາຕັ້ງກ້ອງບໍ່ມີພີ່ນ້ອງເອີຍ ໄມ້ກະບໍ່ມີ ມືໃໝ່ເອົາ. ກະຊິມີດອກ ຄັນພີ່ນ້ອງຊ່ອຍກັນກົດໄລ ກົດແຊ ກົດຕິດຕາມໃຫ້ ກະອາດຊິມີຄລິບດີໆ ອາດຊິດີກວ່ານີ້ຢູ່. ແຊບພີ່ນ້ອງເອີຍ. ເວລາກິນມັນຕ້ອງໃຊ້ມືກິນ ໃຊ້ບ່ວງຊ້ອນມັນບໍ່ແຊບ. ມັນຕ້ອງໄດ້ເລຍມືນຳ. ນີ້ພີ່ນ້ອງ ຄຳໃຫຍ່ໆເນາະ. ເລີ່ມເຜັດລະ. ຂໍຝາກກົດໄລກົດແຊໃຫ້ເດີພີ່ນ້ອງເອີຍ. ຖ້າໃຜໄດ້ເຂົ້າມາເບິ່ງຄລິບນີ້ເນາະ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປເນາະ. ມັນຕ້ອງເຮັດຫຍັງ ມັນຕ້ອງມີຄົນສະໜັບສະໜູນເດ້ພີ່ນ້ອງເອີຍ ມັນຈຶ່ງເຮັດໄດ້ເນາະ. ມີຫ້ອງ ອາດຈະມີສຽງລົດເນາະ ມີຫ້ອງພັກ. ສຽງມັນອາດຈະບໍ່ດັງແຮງປານໃດ ເພາະວ່າເຮົາບໍ່ມີໄມ ບໍ່ມີເງິນຊື້ໄມພີ່ນ້ອງເອີຍ ແຕ່ຢາກເຮັດ ໃຈມັນຮັກເນາະ. ຕົ້ນນ້ຳ ເທື່ອກໍຈະມີສຽງເດັກນ້ອຍໄຫ້ເນາະ ເພາະວ່າມັນບໍ່ນອນ ລູກສາວເອງ ເຮັດຫຍັງເຮັດເພື່ອລູກຫັ້ນແຫຼະ. ໂອ້ ສ້າງບັນຍາກາດເມືອງຊຽງລົດນີ້ເນາະ ກຳລັງໄປດີເນາະພີ່ນ້ອງເນາະ. ເປັນແຮງພີ່ນ້ອງເອີຍ. ຫຼາຍໝໍ້ ຫຼາຍໝໍ້ຄ້າງເລີຍພີ່ນ້ອງເອີຍ ແຊບໝົດອະ. ໜາວ ສົ້ມ. ເກືອເຫຼັ້ນຕົວເນາະ. ເຜັດໆ. ພີ່ນ້ອງ ສຳລັບມື້ນີ້ກໍຂໍຕົວລາໄປກ່ອນເນາະ ຮ້ອນ ເຜັດ. ຂໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ພີ່ນ້ອງເດີ. ມື້ນີ້ຂໍກ່າວຄຳວ່າ ສະບາຍດີ.